ເລຂາ ຮອງເລຂາທິການ. ກອງປະຊຸມຝຶກອົບຮົມໃຫ້ແກ່ຄະນະນຳຂອງສະພາປະຊາຊົນແຂວງ, ສອງກອງບັນຊາການທະຫານ, ຕຳຫຼວດ, ບັນດາພະແນກການ, ອົງການອ້ອມຂ້າງແຂວງ ເພື່ອຮັບໃຊ້ໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ແຂວງບໍ່ແກ້ວ ໄດ້ຈັດຂຶ້ນໃນວັນທີ 14 ມັງກອນນີ້ ທີ່ຫ້ອງປະຊຸມສະພາປະຊາຊົນແຂວງ ໂດຍການເປັນປະທານຂອງທ່ານ ຈອມສີ ລັດຕະນະປັນ ປະທານສະພາປະຊາຊົນແຂວງ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ຫົວໜ້າອະນຸກຳມະການໂຄງປະກອບ ແລະ ບຸກຄະລາກອນ, ມີບັນດາຄະນະກຳມະການໂຄງປະກອບ ແລະ ບຸກຄະລາກອນ, ອະນຸກຳມະການປ້ອງກັນຊາດປ້ອງກັນຄວາມສະຫງົບ, ອະນຸກຳມະການເລຂານຸການ ແລະ ອະນຸກຳມະການໂຄສະນາປຸກລະດົມຂະບວນການເຂົ້າຮ່ວມ. ໃນກອງປະຊຸມ, ບັນດາອະນຸກຳມະການໄດ້ເຊື່ອມຊຶມເຈັດເອກະສານສຳຄັນທີ່ເປັນພື້ນຖານໃຫ້ແກ່ການລົງໂຄສະນາຫາສຽງແຕ່ລະຈຸດເຂດເລືອກຕັ້ງຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ທີ່ຈະເປັນຕົວແທນແຫ່ງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ ເຂົ້າໄປນັ່ງໃນສະພາ ເພື່ອນຳເອົາບັນດາຂໍ້ຂັດແຍ່ງທີ່ບໍ່ເປັນທຳໃຫ້ແກ່ປະຊາຊົນ ນຳມາສະເໜີ ແລະ ພິຈາລະນາແກ້ໄຂບັນຫາໃຫ້ໄດ້ຢ່າງຂາດຕົວ. ກອງປະຊຸມຄັ້ງນີ້, ຄະນະຮັບຜິດຊອບໄດ້ນຳສະເໜີເອກະສານເຊື່ອມຊຶມ ແລະ ຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ວ່າດ້ວຍການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ເພີ່ມທະວີການນຳພາແນວຄິດເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນບັນດາເຜົ່າ ເພື່ອການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ. ເນື້ອໃນສຳຄັນຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນແຂວງ, ຄຳແນະນຳກ່ຽວກັບວຽກງານປ້ອງກັນຊາດປ້ອງກັນຄວາມສະຫງົບໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ແຈ້ງການແນະນຳກ່ຽວກັບການສ້າງແຜນງົບປະມານຮັບໃຊ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ພ້ອມທັງເອກະສານຄຳແນະນຳຂອງຄະນະກຳມະການເລືອກຕັ້ງລະດັບຊາດ ວ່າດ້ວຍການໂຄສະນາປຸກລະດົມຂະບວນການ ແລະ ຍ້ອງຍໍ ໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ນຳອີກ. ນີ້ກໍເພື່ອແນໃສ່ໃຫ້ບັນດາອະນຸກຳມະການໄດ້ຮັບຮູ້ ແລະ ເຂົ້າໃຈແຈ້ງກ່ຽວກັບວິທີການ, ມາດຕະການ, ລະບຽບການ, ຫຼັກການ, ຂັ້ນຕອນການລົງໂຄສະນາຫາສຽງຂອງບັນດາຜູ້ແທນ ແລະ ຂັ້ນຕອນການລົງປ່ອນບັດຂອງຜູ້ທີ່ມີສິດປ່ອນບັດເລືອກຕັ້ງແຕ່ອາຍຸ 18 ປີຂຶ້ນໄປ ແມ່ນຈະໄດ້ນຳໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາຜູ້ແທນ ກໍຄືສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ໃນວັນທີ 22 ກຸມພາ 2026 ທີ່ຈະມາເຖິງນີ້ ໃຫ້ໄດ້ຮັບຜົນດີ ແລະ ໄປຕາມແຜນການທີ່ໄດ້ກຳນົດໄວ້.